ຊື່ໄຊຊະນະ ໂຄດພູທອນ, ຕຳແໜ່ງປັດຈຸບັນແມ່ນເປັນຮອງຫົວໜ້າອົງການໄອຍະການປະຊາຊົນສູງສຸດ. ຖືໄດ້ວ່າຜ່ານການຝຶກຝົນຫຼໍ່ຫຼອມຕໍ່ໄລຍະ 3 ປີ ທີ່ຮຽນຊັ້ນກາງໃນເວລານັ້ນ, ພວກຂ້າພະເຈົ້ານີ້ກໍຖືວ່າໄດ້ຮັບຜົນສຳເລັດ. ພາຍຫຼັງທີ່ຈົບມາແລ້ວ, ຄືຂ້າພະເຈົ້ານີ້ກໍເພິ່ນກໍສັບຊ້ອນໃຫ້ຢູ່ອົງການໄອຍະການປະຊາຊົນແຂວງສາລະວັນ, ປະຕິບັດໜ້າທີ່ຢູ່ຫັ້ນເກືອບ 5 ປີ, ແລ້ວກໍໄດ້ກັບມາຮຽນຕໍ່ກົດໝາຍ, ເອີ້ນວ່າຮຽນກົດໝາຍຊັ້ນສູງໃນປີ 95. ດັ່ງຄຳຂວັນຂອງ ຄນລ ທີ່ວ່າ ເສີມສ້າງຄວາມຮູ້, ເຊີດຊູຄວາມຍຸຕິທຳ, ຄຽງຄູ່ຈັນຍາບັນ, ຍຶດໝັ້ນລະບຽບວິໄນ, ຄົ້ນຄິດຜົນງານວິໄຈ, ກ້າວໄປສູ່ລັດແຫ່ງກົດໝາຍ.